ໜ້າທີ່ໃນການກໍ່ສ້າງພະນັກງານນັກຮົບໃນຖັນແຖວກອງທັບ ເພື່ອເຮັດສຳເລັດໜ້າທີ່ຕາມການຂັ້ນເທິງມອບໝາຍໃຫ້. ແລະ ມື້ນີ້ທີມຂ່າວໂທລະພາບກອງທັບພາບັນດາທ່ານມາຕິດຕາມພິທີປິດຊຸດຮຽນຂອງໂຮງຮຽນ 3.1 ສົກຮຽນ 2025-2026 ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ໃນວັນທີ 30 ກໍລະກົດ 2026 ນີ້, ໂຮງຮຽນ 3.1 ໄດ້ຈັດພິທີປິດສົກຮຽນກໍ່ສ້າງນາຍສິບຊຸດທີ 16, ນັກສຶກສາກໍ່ສ້າງຊັ້ນກາງລະບົບ 2 ປີຊຸດທີ 2 ແລະ ນັກຮຽນບຳລຸງນາຍສິບຊຸດທີ 4 ປະຈຳປີ 2025 ຫາ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເຜີຍເພັດ ພົມສີຈັນ ຫົວໜ້າກົມ 213, ມີຄະນະພັກ, ຄະນະບັນຊາ, ພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍພັນໂທ ແສງວິໄລ ອະນຸໄຊ ຫົວໜ້າພະແນກອົບຮົມໂຮງຮຽນ 3.1 ໄດ້ຂຶ້ນຜ່ານຜົນການຈັດຕັ້ງປະຕິບັດແຜນການກໍ່ສ້າງນາຍສິບຊຸດທີ 16 ແລະ ນັກສຶກສາກໍ່ສ້າງຊັ້ນກາງລະບົບ 2 ປີຊຸດທີ 2, ນັກຮຽນບຳລຸງນາຍສິບຊຸດທີ 4. ຕະຫຼອດໄລຍະການຮຽນການສອນ, ຄູອາຈານ ແລະ ນັກຮຽນກໍໄດ້ເອົາໃຈໃສ່ຢ່າງຕັ້ງໜ້າ, ມີຄວາມຕື່ນຕົວ, ເປັນເຈົ້າການໃນການປະຕິບັດບັນດາຂໍ້ກຳນົດກົດລະບຽບຢ່າງເຂັ້ມງວດ, ຍົກສູງຄວາມຮັບຜິດຊອບໃນການຄົ້ນຄວ້າຮ່ຳຮຽນດ້ວຍຄວາມເອົາໃຈໃສ່. ສຳລັບນັກຮຽນບຳລຸງ ແລະ ກໍ່ສ້າງ ຄືນັກຮຽນບຳລຸງຄູ 20 ສະຫາຍ, ບຳລຸງພະນັກງານນາຍສິບ 30 ສະຫາຍ, ນັກຮຽນຊັ້ນກາງລະບົບ 2 ປີ 70 ສະຫາຍ, ກໍ່ສ້າງນາຍສິບສືບຂ່າວຍຸດທະວິທີ 123 ສະຫາຍ ແລະ ຜ່ານການສອບເສັງນັກຮຽນທັງສາມລະບົບ, ສອບເສັງວິຊາການເມືອງໄດ້ຂັ້ນດີຫຼາຍ 96 ສ່ວນຮ້ອຍ, ດີ 84 ສ່ວນຮ້ອຍ, ວິຊາລວມສອບເສັງໄດ້ 95 ສ່ວນຮ້ອຍ, ສິລະປະຍຸດ 96 ສ່ວນຮ້ອຍ, ຍຸດທະວິທີ 94 ສ່ວນຮ້ອຍ. ໃນພິທີຍັງໄດ້ປະດັບຊັ້ນສິບຕີຂຶ້ນສິບໂທ, ຊັ້ນສິບໂທຂຶ້ນສິບເອກ, ຊັ້ນສິບເອກຂຶ້ນວ່າທີ ແລະ ມອບໃບປະກາດໃຫ້ນັກຮຽນທີ່ສຳເລັດການຮຽນຕື່ມອີກ. ຄືພວກເຮົາຮູ້ນຳກັນແລ້ວວ່າ ອາວຸດທຸກຢ່າງລ້ວນແຕ່ມີຄວາມໝາຍຄວາມສຳຄັນ, ແຕ່ອາວຸດທີ່ຊົງພະລັງ ແລະ ແຫຼມຄົມທີ່ສຸດຄືການສຶກສາ. ສະນັ້ນ ການສຶກສາເພື່ອຢາກໃຫ້ນັກຮຽນນັກສຶກສາກ້າວໜ້າທັນສະໄໝ ຕ້ອງເອົາລະບົບການສຶກສາມາກ່ອນ. ແຕ່ຢາກເຮັດໄດ້ແນວນັ້ນ ຄູອາຈານຕ້ອງປັບປຸງບົດສອນ, ແຕ່ງບົດສອນກຳໄດ້ເນື້ອໃນຫຼັກການ ແລະກະປັບໃຫ້ມັນທັນຍຸກທັນສະໄໝ ແລະ ນັກຮຽນກໍຕ້ອງເອົາໃຈໃສ່ ຝຶກແອບຮ່ຳຮຽນ ແລະກະປະຕິບັດເຈັດລະບອບ 18 ວຽກໃຫ້ເຂັ້ມງວດ. ເພື່ອຮັບປະກັນໃຫ້ການຮຽນການສອນເນາະ ໃນບັນທຶກອົບຮົມໃນໄລຍະຜ່ານມາ ສຳລັບໃນການສົ່ງຄວາມຮູ້ໃຫ້ນັກຮຽນ ພວກເຮົາຈະເນັ້ນຄຸນນະພາບເປັນຫຼັກເນາະ ໂດຍຖືເອົາທິດຊີ້ນຳຈາກຄະນະພັກຂັ້ນເທິງ ກໍຄືຄະນະພັກ, ຄະນະອຳນວຍການໂຮງຮຽນ ທີ່ລົງໃກ້ຊິດຕິດແທດເນາະ ໃຫ້ທິດຊີ້ນຳຢ່າງເປັນປະຈຳເນາະ. ນອກນັ້ນ ພວກເຮົາຈະນຳເອົາບົດຮຽນອັນໃໝ່ເນາະ ເພື່ອນຳມາປັບປຸງເຂົ້າໃນວຽກງານສິດສອນ. ເວົ້າລວມ ເວົ້າສະເພາະກໍຄືນັກຮຽນໃນຊຸດຕໍ່ໄປ ຫຼືວ່າໃນຊຸດຜ່ານມາ ກໍເຫັນວ່າແຕ່ລະຊຸດຜ່ານມາກໍແມ່ນຮັບປະກັນ ເຊິ່ງໄດ້ຄະແນນດີ ຄະແນນເກັ່ງ. ຂ້າພະເຈົ້າມີຄວາມພາກພູມໃຈຫຼາຍທີ່ໄດ້ມາສຶກສາຮ່ຳຮຽນຢູ່ໃນໂຮງຮຽນແຫ່ງນີ້ ແລະ ຈະນຳເອົາເນື້ອໃນຈິດໃຈຂອງບົດຮ່ຳບົດຮຽນ ໄປຈັດຕັ້ງຜັນຂະຫຍາຍໃຫ້ເກີດໝາກອອກຜົນໃນຕໍ່ໜ້າ. ອັນທີໜຶ່ງ ວຽກງານການເມືອງ, ວຽກງານພັກ, ວຽກງານການເມືອງ ພວກເຮົາຈະສຸມໃສ່ເອົາໄປຈັດຕັ້ງຜັນຂະຫຍາຍ ເຮັດວຽກຢູ່ໃນກຸ່ມກອງໃຫ້ເກີດໝາກອອກຜົນຕາມບົດຮຽນທີ່ຄູອາຈານໄດ້ສິດສອນ. ອັນທີສອງ ວຽກງານວິຊາສະເພາະ ກໍຄືວຽກງານການທະຫານ, ສຸມໃສ່ວຽກງານຂອງເຫຼົ່າລົບວິຊາສະເພາະເຮົາເອງ ເພື່ອໄປຈັດຕັ້ງປະຕິບັດໃຫ້ເກີດໝາກອອກຜົນ ຕໍ່ຕ້ານບັນດາອິດທິກຳລັງປໍລະປັກໃຫ້ທັນການ ແລະ ທັນເວລາ ສົມກັບເປັນເສນາທິການຂອງບັນດາກຸ່ມກອງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນພິທີປິດຊຸດຮຽນຂອງໂຮງຮຽນ 3.1 ສົກປີ 2025 ຫາ 2026 ເຊິ່ງຕະຫຼອດໄລຍະເວລາທີ່ຜ່ານມາ ຄູອາຈານ ແລະ ນັກສຶກສາໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການສິດສອນຮ່ຳຮຽນ ເພື່ອໃຫ້ພະນັກງານນັກຮົບນຳເອົາໄປປະຕິບັດນຳໃຊ້ໃນກົມກອງໃຫ້ເກີດປະໂຫຍດສູງສຸດ. ທີມງານຂ່າວພາກສະໜາມຖ່າຍພາບ, ຈັນສຸດາລາຍງານຈາກໂຮງຮຽນ 3.1.